ສະບາຍດີ, ຂ້າພະເຈົ້າຊື່ ບຸນມາ ວຽງປະເສີດ, ອາຍຸ 36 ປີເນາະ. ໄດ້ຮຽນຈົບໂຮງຮຽນປະຖົມຢູ່ນະຄອນຫຼວງວຽງຈັນ ຄືໂຮງຮຽນປະຖົມສົມບູນຮ່ອງສຸພາບ ແລ້ວກໍໄປຕໍ່ວິຊາອາຊີບຢູ່ສູນພັດທະນາຊາວໜຸ່ມ ຈົນຈົບຊັ້ນສູງເນາະ. ແລ້ວກະໄດ້ເກີດຢູ່ບ້ານໂພນສະອາດ ເມືອງທ່າແຂກ ແຂວງຄຳມ່ວນ, ແຕ່ວ່າຍ້າຍໄປສຶກສາຢູ່ນະຄອນຫຼວງວຽງຈັນ. ກະໄດ້ເຮັດວຽກກັບຮອຍຍິ້ມເດັກນີ້ແຕ່ປີ 2012 ເນາະ ເປັນຕົ້ນມາຈົນເຖິງປັດຈຸບັນ. ໜ້າທີ່ຮັບຜິດຊອບຫຼັກທັງໝົດກໍຄືເຮັດວຽກບໍລິຫານລວມເນາະ ໂດຍໄດ້ລວມໃນກິດຈະກຳຕ່າງໆ ຄືວຽກງານສຶກສາສາທາ ແລ້ວກະວຽກຊອກຫາແຫຼ່ງລາຍຮັບໃຫ້ປະຊາຊົນເນາະ, ເບິ່ງກວມລວມວຽກບໍລິຫານຢູ່ໃນອົງການ. ສະບາຍດີເນາະ, ຂ້າພະເຈົ້າຊື່ ໂດລິແສງ ໄຊຍະບູນ ອາຍຸ 39 ປີ, ໄດ້ຮຽນຈົບຊັ້ນປະຖົມ, ມັດທະຍົມ ແລ້ວກະມັດທະຍົມຕົ້ນ ແລະ ມັດທະຍົມປາຍ ຢູ່ທີ່ທ່າແຂກ ແຂວງຄຳມ່ວນເຈົ້າ. ເຮັດວຽກແຕ່ປີ 2017 ຫາປັດຈຸບັນເນາະ ກະໄດ້ 8 ປີ ປີນີ້ເຈົ້າ. ຮັບຜິດຊອບຈະເປັນຜູ້ຊ່ວຍເນາະ, ຮັບຜິດຊອບວຽກກ່ຽວກັບດ້ານສຸຂານາໄມ, ໂພຊະນາການ ສຳລັບເດັກນ້ອຍ, ໄວໜຸ່ມ, ແມ່ຍິງຖືພາ ແລ້ວກະແມ່ຍິງທີ່ມີລູກອາຍຸຕ່ຳກວ່າ 2 ປີ. ສຳລັບໃນເຂດບ້ານເປົ້າໝາຍຂອງພວກເຮົາ 15 ບ້ານ, ປະຊາກອນຍິງລວມເນາະ 3519 ແລ້ວກະໃນເກນອາຍຸສະເລ່ຍແຕ່ງງານກະປະມານ 18 ປີຂຶ້ນເມືອເຈົ້າ. ສະມາຄົມຮອຍຍິ້ມເດັກໄດ້ສົ່ງເສີມເນາະ ສີມືແຮງງານຂອງແມ່ຍິງ, ໂດຍສະເພາະຜູ້ທີ່ມີພອນສະຫວັນທາງດ້ານການຕ່ຳຫູກ, ຕັດຫຍິບ ແລ້ວກະນອກຈາກນັ້ນຍັງໄດ້ຝຶກອົບຮົມການຕ່ຳຫູກໃຫ້ກັບແມ່ຍິງໄວໜຸ່ມ, ການຍ້ອມແຜ່ນແພໂດຍສີທຳມະຊາດ, ການແປຮູບຜະລິດຕະພັນທີ່ວ່າຜະລິດໄດ້ເນາະ ມາເປັນກະເປົາ ຫຼືວ່າເປັນຂອງຝາກຂອງຕ້ອນອື່ນໆ ແລະ ນອກຈາກນັ້ນກໍຍັງໄດ້ມີການຝຶກອົບຮົມທາງດ້ານການລ້ຽງຈິຫຼີດ, ລ້ຽງກົບ, ລ້ຽງປາ ແລ້ວກະເຮັດສວນຄົວ ແລ້ວກະທັງຝຶກອົບຮົມການເຮັດຝຸ່ນບົ່ມຈາກທຳມະຊາດເນາະ. ແມ່ຍິງກະມີຜູ້ທີ່ເຂົ້າຮ່ວມກິດຈະກຳເນາະ ກະມີ ເພິ່ນກະໄດ້ຮ່ວມ ເຊັ່ນວ່າຕ່ຳຫູກ ເພິ່ນກະມີລາຍຮັບເພີ່ມຂຶ້ນ, ຕັດຫຍິບຕ່າງໆ ເຮັດໃຫ້ມີລາຍຮັບເຂົ້າມາໃຊ້ໃນຄອບຄົວ ແລ້ວກະນຳໃຊ້ໃນໂຕຂອງເຂົາເຈົ້າເອງ. ໂດຍ ສະບາຍດີ, ນ້ອງຊື່ນາງ ເພັດສະໝອນ ອາຍຸ 24 ປີ. ກ່ອນໄດ້ຮຽນຕັດຫຍິບ ຊີວິດນ້ອງກໍວ່າງວຽກ, ບໍ່ໄດ້ມີວຽກເຮັດງານທຳ ເພາະວ່າບໍ່ໄດ້ໄປຮຽນຕໍ່. ສວຍຫຼາຍຢ່າງ ເຊັ່ນ ທຶນຮອນການຮຽນ ແລ້ວກະຈັກ ອຸປະກອນທຸກຢ່າງ. ຊີວິດນ້ອງປ່ຽນແປງໄປຫຼາຍ ເພາະວ່າແຕ່ກ່ອນເຮົາບໍ່ມີລາຍໄດ້ເຂົ້າມາລ້ຽງຕົວເອງ. ຕອນນີ້ເຮົາຮູ້ສຶກວ່າເຮົາມີລາຍໄດ້ຂຶ້ນຕື່ມ ແລ້ວກະແບບສາມາດລ້ຽງຕົວເອງໄດ້ ບໍ່ຕ້ອງຂໍເງິນກັບພໍ່ແມ່. ຮູ້ສຶກດີໃຈຫຼາຍ ເພາະວ່າເຮົາເຫັນສິ່ງທີ່ເຮົາເຮັດອອກໄປແລ້ວໝູ່ຄູ່ມັກ ແລ້ວກະໄດ້ສວມໃສ່ຂອງຜະລິດຕະພັນທີ່ເຮົາເຮັດ ເຮົາກະດີໃຈ. ນ້ອງຊິບອກວ່າການທີ່ເຮົາໄດ້ຮຽນ ມັນມີດີຫຼາຍຢ່າງ ເພາະວ່າເຮົາມີອາຊີບ ເພາະວ່າອາຊີບ ຖ້າເຮົາຮຽນຮູ້ແລ້ວ ເຮົາໄປຢູ່ໃສ ໄປເຮັດຕັດຫຍິບ ຫຼືວ່າໂຮງງານອີ່ຫຍັງ ເຂົາກໍຮັບເບິດ ເພາະວ່າເຮົາຮຽນຮູ້ເບິດແລ້ວ ບໍ່ມີໃຜອັນນີ້ເຮົາໄດ້ ເພາະວ່າຄວາມຮູ້ມັນຢູ່ໃນໂຕເຮົາ. ກໍຢາກຂອບໃຈເພິ່ນຫຼາຍໆ ທີ່ວ່າມີທຶນຮອນໃຫ້ຮຽນ ແລ້ວກະຢາກຂອບໃຈມາຍັງໂຄງການຮອຍຍິ້ມເດັກ ທີ່ໃຫ້ໂອກາດເດັກທີ່ບໍ່ມີໂອກາດໄດ້ຮຽນຕໍ່, ຄົນທີ່ບໍ່ມີທຶນຮອນໄດ້ໄປຮຽນຕໍ່, ໄດ້ມີອາຊີບ, ກໍຢາກຂອບໃຈເພິ່ນຫຼາຍໆ. ໂດຍ ຂອບໃຈ. ຍ້ອນວ່າສຸຂາອະນາໄມສ່ວນບຸກຄົນເນາະ ມັນເປັນກິດຈະກຳພື້ນຖານທີ່ຈະຊ່ວຍໃຫ້ແມ່ຍິງໄວຈະເລີນພັນນີ້ໄດ້ຮູ້ຈັກກ່ຽວກັບການຮັກສາ ສຸຂະອະນາໄມຂອງຕົນເອງເນາະ, ເບິ່ງແຍງຕົວເອງ ແລ້ວກະຮູ້ຈັກວິທີແກ້ໄຂເບື້ອງຕົ້ນໃນເວລາຕົວເອງມີອາການເຈັບປວດ ແລ້ວກະບໍ່ເປັນກັງວົນເວລາທີ່ຈະເລີ່ມມີປະຈຳເດືອນ. ກະພາຍຫຼັງໄດ້ຮັບຜ້າອະນາໄມຊັກໄດ້ເນາະ, ນັກຮຽນ ແລ້ວກະແມ່ຍິງທີ່ເຂົ້າຮ່ວມກິດຈະກຳຂອງເຮົາກະໄດ້ຫຼຸດຜ່ອນຄ່າໃຊ້ຈ່າຍໃນການຊື້ຜ້າອະນາໄມສຳເລັດຮູບ ແລ້ວຂະເຈົ້າກໍເອົາເງິນສ່ວນນັ້ນໄປໄວ້ໃຊ້ຈ່າຍໃນຄອບຄົວຕື່ມ. ພວກເຮົາເລີ່ມຝຶກອົບຮົມກ່ຽວກັບການຮັກສາສຸຂະອະນາໄມສ່ວນບຸກຄົນນີ້ ເລີ່ມແຕ່ປີ 2019 ເນາະ ມາຮອດປັດຈຸບັນນີ້ກະຫຼາຍກວ່າ 900 ຄົນເນາະ ຜູ້ຍິງທີ່ເຂົ້າຮ່ວມ. ມັນເປັນຜົນດີເນາະ ທາງເມືອງເພິ່ນກໍວ່າມັນເປັນຜົນດີທີ່ເຮົາລົງແນະນຳໂຕນີ້ໃຫ້ກັບນັກຮຽນຢູ່ໃນໂຮງຮຽນມັດທະຍົມຕອນຕົ້ນ ເພາະວ່າເຂົາເຈົ້າກໍຍັງບໍ່ທັນເລີ່ມເປັນປະຈຳເດືອນ ເລີ່ມທີ່ຈະມີປະຈຳເດືອນ ໃຫ້ເຂົາເຈົ້າຮູ້ຈັກຮັກສາຕົວເອງ ຮັກສາສຸຂະອະນາໄມ ທັງໃນໂຮງຮຽນ ທັງໃນຊຸມຊົນຂອງເຂົາເຈົ້າ. ກະຍັງມີບາງຈຸດ ບາງບຸກຄົນ ບາງຈຸດທີ່ເຮົາຍັງເຂົ້າບໍ່ເຖິງເນາະ ກ່ຽວກັບແມ່ຍິງ ແລ້ວກະໄວໜຸ່ມ ເພາະວ່າບາງຄອບຄົວກະຍັງບໍ່ສາມາດຊິເຂົ້າເຖິງລະບົບການສຶກສາ ສຸຂະອະນາໄມ ແລ້ວກະໂພຊະນາການຕ່າງໆເນາະ. ສຳລັບການເຮັດວຽກ ແລະ ກັບທີມງານຢູ່ປະເທດຝຣັ່ງ ເຮົາກໍມີການສົ່ງອີເມວເນາະ ປຶກສາຫາລືເລື່ອງວຽກ. ອັນທີໜຶ່ງຄືການສົ່ງອີເມວ ແລະ ປຶກສາຫາລືທາງອີເມວ ຫຼືວ່າອັນທີສອງກໍຄື ບັດເວລາສຳນັກງານໃຫຍ່ເພິ່ນມາ ເຮົາກໍໄດ້ມີການປຶກສາຫາລືໜ້າເຊິ່ງໜ້າ ລະຫວ່າງປະທານ ແລ້ວກໍຮອງປະທານ ຫຼືວ່າຢູ່ໃນທີມງານຈາກສຳນັກງານໃຫຍ່ເນາະ ເທື່ອເພິ່ນມາຢາມ ເຮົາກໍໄດ້ເຮັດວຽກຮ່ວມກັນ. ສຳລັບການເຮັດວຽກຕົວຈິງ ເຮົາຕ້ອງໄດ້ເຂົ້າໃກ້ຊິດເຂົາເຈົ້າເນາະ ສຳລັບຄົນທ້ອງຖິ່ນ ໃກ້ຊິດພົວພັນ ທຳຄວາມເຂົ້າໃຈເນາະ ລະຫວ່າງໂຄງການກັບປະຊາຊົນທ້ອງຖິ່ນນັ້ນ ເພື່ອວ່າປະຊາຊົນຢູ່ເຂດນີ້ເຂົາເຈົ້າກໍທຳມາຫາກິນເຊົ້າຄ່ຳເນາະ ບາງເທື່ອກໍເຮົາຕ້ອງທຳຄວາມເຂົ້າໃຈກັບເຂົາເຈົ້າວ່າ ໂອ້ ຕອນໃດທີ່ເຂົາເຈົ້າວ່າງວຽກ ຕອນໃດທີ່ເຂົາເຈົ້າບໍ່ວ່າງເນາະ ເຮົາກໍຈະໄດ້ຊອກຫາເວລາ ແລ້ວກໍເວລາທີ່ແທດເໝາະໃນການເຮັດວຽກກັບເຂົາເຈົ້າ. ໂອ້ ຖືວ່າຕາມສັງເກດມາຕັ້ງແຕ່ 2012 ຈົນເຖິງປັດຈຸບັນນີ້ ການປ່ຽນແປງ ຫຼືວ່າການພັດທະນາຂອງເຂດຈຸດສຸມຫຼັງຄັງນີ້ກະ ໂອ້ ຖືວ່າຫຼາຍຂຶ້ນຫຼາຍເນາະ ມີການປ່ຽນແປງຫຼາຍ ໂດຍສະເພາະແມ່ນວຽກງານສຶກສາ ແລະ ອັດຕາການເຂົ້າຮຽນຂອງນັກຮຽນກໍຫຼາຍເພີ່ມຂຶ້ນ ຄືຈັ່ງຕົວຢ່າງ ໃນເບື້ອງຕົ້ນ ຢູ່ໂຮງຮຽນອະນຸບານຫຼັງຄັງ ຊິມີເດັກນ້ອຍຢູ່ປະມານ 10 ຄົນ. ໃນປັດຈຸບັນນີ້ ຂ້າພະເຈົ້າກໍເຫັນອັດຕາການເພີ່ມຂຶ້ນກໍຫຼາຍເນາະ ຈຳນວນນັກຮຽນກໍເພີ່ມຂຶ້ນ 70 ຫາ 80 ຄົນເນາະ ຢູ່ໃນໂຮງຮຽນອະນຸບານ. ກໍຊິມີການແນະນຳໃຫ້ເຂົາເຈົ້າໄປຮຽນວິຊາອາຊີບເນາະ ໃຫ້ເຂົາເຈົ້າຕັ້ງໃຈຮຽນໃຫ້ຈົບຊັ້ນ ມ.ປາຍບໍ ຫຼືວ່າຫຼັງຈາກນັ້ນກະຊິແນະນຳໃຫ້ເຂົາເຈົ້າໄປຮຽນວິຊາອາຊີບ ເພື່ອວ່າອະນາຄົດພາຍໜ້າໃຫ້ເຂົາເຈົ້າໄດ້ມີຄວາມຈະເລີນກ້າວໜ້າທາງດ້ານອາຊີບຂອງເຂົາເຈົ້າເນາະ. ຈຳນວນຄອບຄົວກະ 6339 ຄົນ ລວມທັງຜູ້ໃຫຍ່ທັງເດັກນ້ອຍເນາະ ໃນປະຊາກອນຢູ່ໃນເຂດຈຸດສຸມຫຼັງຄັງນີ້. ວຽກງານກໍ່ສ້າງກໍຄືມັນມີຄວາມສຳຄັນເນາະ ໂດຍສະເພາະແມ່ນການກໍ່ສ້າງໂຮງຮຽນເນາະ ມັນເປັນວຽກພື້ນຖານໂຄງຮ່າງ ແລະ ມັນກະເປັນວຽກທີ່ອາດຈະຍືນຍົງສຳລັບຢູ່ໃນເຂດດັ່ງກ່າວນີ້ ແລະ ສະນັ້ນມັນເປັນວຽກພື້ນຖານໂຄງຮ່າງ ແລະ ມັນມີຄວາມສຳຄັນຕໍ່ອະນາຄົດຂອງເດັກນ້ອຍ ແລະ ສ້າງໂອກາດໃຫ້ພໍ່ແມ່ປະຊາຊົນນີ້ມີເວລາເນາະ ໃນການທຳມາຫາກິນ ຄືການກໍ່ສ້າງ ຄືສ້າງໂຮງຮຽນແລ້ວ ພໍ່ແມ່ນັກຮຽນຢູ່ເຂດນີ້ກໍເອົາລູກຫຼານ ສາມາດເອົາລູກຫຼານໄປຮຽນຢູ່ໂຮງຮຽນນັ້ນ ແລ້ວກໍມີຄູອາຈານເພິ່ນເບິ່ງແຍງ ພໍ່ແມ່ກໍໄປຫາເຮັດວຽກເນາະ ຫາເງິນມາຊ່ວຍເຫຼືອຄອບຄົວ ຫຼືວ່າ ສະບາຍດີເນາະ ຂ້າພະເຈົ້າຊື່ ບຸນສວນ ມາລາແພງເນາະ ອາຍຸ 39 ປີ. ໜ້າທີ່ຮັບຜິດຊອບກໍຄືເປັນຄູສອນ ຫຼືວ່າຫົວໜ້າໂຮງຮຽນປະຈຳໂຮງຮຽນປະຖົມນາຫອມນີ້ເນາະ. ແລ້ວກະສຳລັບການລ້ຽງໄກ່ເນາະ ສຳລັບລ້ຽງໄກ່ກໍຄືການແມ່ນໄດ້ຈັດຕັ້ງປະຕິບັດເຂົ້າຮ່ວມກັບບ້ານເນາະ ໂດຍມີຜູ້ຮັບຜິດຊອບ ຫົວໜ້າຮັບຜິດຊອບກໍຄືມີຢູ່ໃນສາມຄົນເນາະ ສາມຄົນກໍຄືສາມໄຊຄູ ບ້ານຈະມີສອງ ແລ້ວກະໄດ້ລະດົມກັນເປັນເຂົ້າບໍ ຫຼືເປັນຮ່ຳ ເອົາມາເກືອແຕ່ລະມື້. ແຕ່ວັນຈັນຫາວັນສຸກກໍຈະແມ່ນຄູກັບນັກຮຽນຜູ້ຮັກສາ ແລະ ວັນເສົາວັນອາທິດຈະແມ່ນບ້ານເຂົາເຈົ້າເປັນຜູ້ ແລ້ວກະນອກຈາກນັ້ນກໍຈະແມ່ນມີຜູ້ອຸປະຖຳ ຕົວຢ່າງຜູ້ມີໂຮງສີບໍ ອຸປະຖຳມາເປັນຮ່ຳບໍ ຫຼືວ່າເຂົ້າປຽກແມ່ນຫຍັງຕ່າງໆ. ທາງໂຄງການນີ້ເນາະ ກະຜ່ານມາກະໄດ້ສະໜັບສະໜູນຫຼາຍຢ່າງເນາະ ທາງເຮົາເອງກະບໍ່ມີຫຍັງ ມີແຕ່ຂອບໃຈເນາະ ທຸກສິ່ງທຸກຢ່າງເນາະ ທີ່ສ້າງມາໃຫ້ ບໍ່ວ່າແຕ່ເຮືອນຄົວບໍ ໄກ່ບໍ ຫຼືວ່າແນວພັນປູກຕ່າງໆ ຫຼືວ່າກິດຈະກຳຕ່າງໆເນາະ ທີ່ໃຫ້ນັກຮຽນຫັ້ນນະ ກະຖ້າເປັນໄປໄດ້ ກະຕໍ່ໄປກະຢາກໃຫ້ມາສະໜັບສະໜູນຕື່ມເນາະ ເພາະວ່າເພື່ອການພັດທະນາຂອງນັກຮຽນຕໍ່ໄປນະ. ໂດຍ ຂໍຂອບໃຈ. ຄວາມແຕກຕ່າງກ່ຽວກັບການແຕ່ງກິນໃນເມື່ອກ່ອນກັບມື້ນີ້ຖືວ່າແຕກຕ່າງກັນຫຼາຍ. ເມື່ອກ່ອນກະຫຍຸ້ງຍາກເລື່ອງການເຮັດວຽກງານຂອງພໍ່ແມ່ນັກຮຽນເນາະ ທີ່ວ່າມີນ້ອງນ້ອຍນັກຮຽນຮຽນຢູ່ໂຮງຮຽນຂອງເຮົານີ້ ແລ້ວກະຊ່ວງພັກທ່ຽງຍັງໄດ້ກັບໄປຫາຂອງຢູ່ຂອງກິນໃຫ້ລູກໃຫ້ຫຼານ ກະເຮັດໃຫ້ຫຍຸ້ງຍາກໃນການແຕ່ງຢູ່ຂອງກິນ. ປັດຈຸບັນຖືວ່າອຳນວຍຄວາມສະດວກຫຼາຍຢ່າງ ເພາະວ່າທາງໂຄງການຂອງເຮົານີ້ໄດ້ຈັດຕັ້ງພໍ່ແມ່ນັກຮຽນມາເຮັດຢູ່ຄົວກິນໃຫ້ທາງນ້ອງໆນັກຮຽນ ຖືວ່າໃນໄລຍະຜ່ານມາຖືວ່າມີຕາມທີ່ໄດ້ຮູ້ກັນ ກໍຄືວ່າມີສາມຢ່າງ. ໜຶ່ງກໍຄືການສ້ອມແຊມໂຮງຮຽນ ແລ້ວກໍບົວລະບັດຮັກສາທີ່ວ່າມັນເກົ່າເປ່ເພເສຍຫາຍມາແລ້ວ ມາຟື້ນຟູ ມາເຮັດສີໃໝ່ ເຮັດໃຫ້ສະອາດຂຶ້ນຕື່ມຕົວນີ້ ແລ້ວກໍມີບ່ອນຫ້ອງນ້ຳສະອາດນີ້ ແລ້ວກໍຫ້ອງຄົວບ່ອນເຮັດກິນໃຫ້ເດັກນ້ອຍນັກຮຽນຂອງເຮົາ. ສຳລັບການແຕ່ງກິນເນາະ ມັນກໍມີຄວາມສຳຄັນເນາະ ສຳລັບເຂດນີ້ ເພາະວ່າເພື່ອຫຼັກໂພຊະນາການເນາະ ຢູ່ເຂດເຮົາກໍຄືອາຫານການກິນກໍກິນໄປເນາະ ພໍ່ແມ່ໄດ້ຫຍັງມາກໍກິນນຳ ແຕ່ວ່າຖືກຫຼັກໂພຊະນາການບໍ່ ກໍບໍ່ຄ່ອຍຖືກຫຼັກໂພຊະນາການ. ສະນັ້ນ ການກໍ່ສ້າງເຮືອນຄົວ ຫຼື ຕ່າງໆ ຫຼືວ່າມັນມີຄວາມສຳຄັນສຳລັບໂພຊະນາການເດັກນ້ອຍ. ຖ້າວ່າມີການກິນອີ່ມນຸ່ງອຸ່ນແລ້ວ ເຂົາເຈົ້າຈະມີຄວາມສະຫຼາດຫຼັກແຫຼມ ແລະ ການຮຽນກໍໄດ້ດີ ສຸຂະພາບດີເນາະ. ປຸງແຕ່ງອາຫານທ່ຽງຢູ່ໂຮງຮຽນກໍເປັນວຽກງານທີ່ສຳຄັນເນາະ ເຊິ່ງວ່າພວກເຮົາຈະມີການຈັດຕັ້ງໂດຍພໍ່ແມ່ນັກຮຽນ ຈັດແບ່ງຕາຕະລາງກັນເປັນໜ່ວຍລົງແຕ່ງກິນໃນໂຮງຮຽນ ແລະ ຜູ້ໃດທີ່ລົງແຕ່ງກິນນັ້ນຈະຮັບຜິດຊອບທັງປຸງແຕ່ງ, ແຈກຢາຍ ແລະ ສ່ວນປະກອບຂອງອາຫານກໍຈະມີຕາມຫຼັກໂພຊະນາການເນາະ ຊິມີທາດແປ້ງ, ໂປຣຕີນ, ວິຕາມິນຕ່າງໆ ເຈົ້າ. ເພາະວ່າກິດຈະກຳທີ່ເປີດອາຫານທ່ຽງຢູ່ໂຮງຮຽນນັ້ນມີຄວາມສຳຄັນຫຼາຍເນາະ ເພາະວ່າເປັນສິ່ງທີ່ດຶງດູດ ໜຶ່ງມາຄືໃຫ້ເດັກນ້ອຍໄປໂຮງຮຽນ, ສອງມາຄືໃຫ້ເຂົາເຈົ້າໄດ້ຮັບໂພຊະນາການທີ່ຄົບຖ້ວນສົມບູນຢູ່ໃນໂຮງຮຽນ. ພໍ່ແມ່ກະມີເວລາໄປຊອກຢູ່ຫາກິນ ເຮັດຮົ້ວເຮັດສວນໄດ້ໝົດມື້ ໂດຍທີ່ວ່າບໍ່ໄດ້ກັງວົນກັບເດັກນ້ອຍ ຫຼືວ່າລູກຂອງຕົນເອງເວລາມາໂຮງຮຽນ ເພາະວ່າຖ້າເຂົາເຈົ້າໄດ້ຮັບອາຫານທ່ຽງແລ້ວ ເຂົາເຈົ້າກະຈະບໍ່ໄດ້ເມືອເຮືອນເນາະ ໃນຕອນທ່ຽງ ກິນແລ້ວເຂົາເຈົ້າກະຫຼິ້ນຢູ່ໂຮງຮຽນ ແລ້ວກະບໍ່ໄດ້ຂາດໂຮງຮຽນ. ກິດຈະກຳໂຕປິ່ນປົວສຸຂະພາບໃນເດືອນພະຈິກ 2024 ຜ່ານມາເນາະ ພວກເຮົາໄດ້ດຳເນີນຢູ່ຕົວເມືອງບົວລະພາ ກະຄືໂຮງໝໍເມືອງ ແລະກະຢູ່ສຸກສາລາຫຼັງຄັງ ເຊິ່ງວ່າພວກເຮົາໄດ້ຮ່ວມກັບຫ້ອງການສາທາລະນະສຸກເມືອງ, ຫ້ອງວ່າການເມືອງ ແລະກະຍັງມີຫ້ອງການສຶກສາເມືອງ ເຊິ່ງໃນນີ້ກະຊິມີການກວດສຸຂະພາບເນາະ ທາງດ້ານໜຶ່ງກະຄືແຂ້ວ, ພະຍາດທົ່ວໄປ, ວັດແທກສາຍຕາ, ການນວດບຳບັດ ແລະກະມີສຸຂະພາບແມ່ຍິງໄວຈະເລີນພັນ ແລະກະພະຍາດຍິງເນາະ ເຊິ່ງວ່າຜູ້ເຂົ້າຮ່ວມທັງໝົດຈະມີທັງເດັກນ້ອຍ, ໄວໜຸ່ມ, ແມ່ຍິງ, ແມ່ຍິງຖືພາ ແລະກະ ຜູ້ໃຫຍ່ເນາະ ຜູ້ຊາຍລວມທັງໝົດ 1,942 ຄົນ ແລະ ຍິງຈຳນວນ 1,082 ຄົນ. ແນ່ນອນເນາະ ລະບົບນີ້ ຖ້າຢູ່ໃສຖ້າຂາດນ້ຳແລ້ວເນາະ ກິດຈະກຳຕ່າງໆ ຫຼືວ່າຢູ່ໃນໂຮງຮຽນມັນກະ ໜຶ່ງມາມັນກະບໍ່ມີຄວາມສະອາດເນາະ ສອງມາມັນກະເດັກນ້ອຍກະມາໂຮງຮຽນກະບໍ່ໄດ້ອາບນ້ຳ ບໍ່ໄດ້ວ່າເລື່ອງສຸຂະອະນາໄມມັນຈະບໍ່ ໂດຍສະເພາະແມ່ນຄືລ້າງມືຖູແຂ້ວ ມັນກະຈະມີຄວາມຫຍຸ້ງຍາກຕໍ່ກິດຈະກຳດັ່ງກ່າວເນາະ. ສຳລັບລະບົບນ້ຳຢູ່ສະມາຄົມຮອຍຍິ້ມເດັກຂອງພວກເຮົາ ແມ່ນເຮົາໃນເບື້ອງຕົ້ນເຮົາກະໄດ້ເຈາະນ້ຳບາດານເນາະ ໜຶ່ງເຈາະນ້ຳບາດານ ສອງກະໄດ້ເຮັດສະຕູດິໂອເນາະ ເຮັດບ່ອນອ່າງນ້ຳ ແລ້ວກະເຮັດຕໍ່ລະບົບນ້ຳໄປໃສ່ຫ້ອງນ້ຳ ຫ້ອງອາບນ້ຳ ໃສ່ບ່ອນນ້ຳດື່ມເນາະ ໃສ່ເຄື່ອງຕອງນ້ຳຫັ້ນເນາະ ໃຫ້ເດັກນ້ອຍໄດ້ໃຊ້ໄດ້ກິນເນາະ ຫຼືວ່າໃຫ້ຄູອາຈານໄດ້ໃຊ້ໃນການແຕ່ງກິນ. ລະບົບນ້ຳດື່ມສະອາດແມ່ນຊິມີທາງ Safe Water Cube ເນາະ ເພິ່ນສະໜັບສະໜູນເຄື່ອງຕອງນ້ຳເນາະມາໃຫ້. ຫຼັງຈາກນັ້ນເຮົາກໍມາຝຶກອົງການຈັດຕັ້ງຜູ້ຮັບຜິດຊອບນ້ຳດື່ມ ໂດຍສະເພາະມີນາຍບ້ານ ຮອງນາຍບ້ານ ຫຼືວ່າພໍ່ແມ່ນັກຮຽນ ແລະ ຄູອາຈານ ໃນການບົວລະບັດຮັກສາ ຄືຕົວຢ່າງວ່າ ມັນຕ້ອງໄດ້ທຳຄວາມສະອາດມັນເນາະ ສົມມຸດວ່ານ້ຳມັນເປື້ອນ ເຮົາຕ້ອງໄດ້ທຳຄວາມສະອາດ 2 ອາທິດຕໍ່ຄັ້ງບໍ ສົມມຸດວ່ານ້ຳມັນສະອາດ ມັນຖືວ່າຍັງມີການໄຫຼວຽນດີ ກະຖືວ່າເດືອນໜຶ່ງຕໍ່ຄັ້ງບໍ ຫຼືວ່າເດືອນໜຶ່ງຕໍ່ສອງຄັ້ງ ເປັນແນວນັ້ນເນາະ. ຫຼັງຈາກນັ້ນກະ ນ້ຳນີ້ກະ ຄູອາຈານກໍໄດ້ເອົາກະຕຸກໄປໃສ່ໃນແຕ່ລະມື້ ກໍໄປໃຫ້ເດັກນ້ອຍກິນເນາະ ໃຫ້ລູກສິດກິນຢູ່ໃນໂຮງອາຫານນັ້ນ. ສຳລັບເຄື່ອງຕອງນ້ຳທີ່ທາງ Safe Water Cube ເພິ່ນເອົາມາໃຫ້ເນາະ ກໍວ່າເຂົາເຈົ້າໃຊ້ຫຼາຍທີ່ສຸດກໍຄື 500 ລິດ ສູງສຸດຕໍ່ເດືອນ ແລ້ວກໍໜ້ອຍສຸດລະປະມານ 20 ລິດຕໍ່ເດືອນ ສຳລັບໂຮງຮຽນ. ເຮົາຕ້ອງໄດ້ບຳລຸງຮັກສາ ເພາະວ່າເຄື່ອງຕອງນ້ຳນີ້ຢາກໃຫ້ມັນມີນ້ຳສະອາດໃຫ້ເດັກນ້ອຍໄດ້ກິນເນາະ ເພາະວ່າສະນັ້ນແຫຼະ ພໍ່ແມ່ນັກຮຽນນີ້ ເຮົາຕ້ອງໄດ້ບຳລຸງຮັກສາຕະຫຼອດ ເພາະວ່າເພື່ອໃຫ້ມັນສຸຂະອະນາໄມເນາະ ເພາະວ່າບໍ່ໃຫ້ເດັກນ້ອຍ ເວລາເດັກນ້ອຍກິນ ບໍ່ໃຫ້ເດັກນ້ອຍເຈັບທ້ອງໄປ ອັນນີ້ເນາະ. ໂອ້ ຖືວ່າເຮົາກໍໄດ້ມີການສ້າງອ່າງລ້າງມືເນາະ ເພີ່ມ ຫຼືວ່າລະບົບນ້ຳໃນບ້ານໃໝ່ໆເພີ່ມ ເພາະວ່າກໍໄດ້ສັງເກດເຫັນວ່າເດັກນ້ອຍມາໂຮງຮຽນ ເຂົາເຈົ້າກໍມີຄວາມສະອາດຂຶ້ນເນາະ ຄືແຂ້ວກໍບໍ່ຄ່ອຍມີບັນຫາ ແລ້ວກໍມືແມ່ນຫຍັງເຂົາເຈົ້າກໍສະອາດເນາະ ແຕ່ວ່າຮ່າງກາຍຂອງເຂົາເຈົ້າກໍສະອາດ ແລ້ວກໍຍັງນອກຈາກນັ້ນຍັງໄດ້ແນະນຳເຂົາເຈົ້າໃນການເບິ່ງແຍງຕົວເອງອີກເນາະ ໃນເບື້ອງຕົ້ນຫັ້ນນະ. ສິ່ງທ້າທາຍກໍຄື ອັນທີໜຶ່ງກະການລະດົມທຶນມັນກະຍັງຫຍຸ້ງຍາກເນາະ ສຳລັບໂຄງການເຮົາ ອັນທີໜຶ່ງ ເພາະວ່າອີງໃສ່ສະຖານະການໂລກກະ ການລະດົມທຶນມັນກະຫຍຸ້ງຍາກເນາະ ໃນການກໍ່ສ້າງມັນກະມີການລ່າຊ້າ ອັນທີໜຶ່ງ. ອັນທີສອງມາແຫຼະ ຊ່ວງການກໍ່ສ້າງຂອງພວກເຮົາກະສ່ວນຫຼາຍກະຖືກລະດູຝົນເນາະ ສະນັ້ນແຫຼະມັນກະຍັງມີການລ່າຊ້າໃນການກໍ່ສ້າງແມ່ນຫຍັງຕ່າງໆເນາະ. ໃນປັດຈຸບັນນີ້ຢູ່ແຂວງຄຳມ່ວນ ບໍ່ວ່າຈະຢູ່ແຂວງຄຳມ່ວນເນາະ ແຕ່ວ່າຢູ່ທົ່ວປະເທດລາວ ຖືວ່າເສດຖະກິດມັນກະບໍ່ຄ່ອຍດີ. ສະນັ້ນ ໄວໜຸ່ມຂອງເຮົານີ້ກະມີການປະລະການຮຽນຫຼາຍ ເພາະວ່າທາງຄອບຄົວຕ້ອງການແຮງງານເນາະ ໃນການໄປເຮັດຮົ້ວເຮັດສວນບໍ ເຮັດສວນມັນຕົ້ນ ເຮັດໄຮ່ເຮັດນາ ເພື່ອວ່າ ເພື່ອຄວາມຢູ່ລອດຂອງເຂົາເຈົ້າຫັ້ນເນາະ. ແຕ່ວ່າຢາກຮຽນຕໍ່ ທາງຄອບຄົວກະຫຍຸ້ງຍາກ ບາງຄອບຄົວກະ ຖືວ່າການເຂົ້າຮຽນ ຫຼືວ່າການປະລະການຮຽນກະຖືວ່າມີຫຼາຍເນາະ ຢູ່ແຂວງຄຳມ່ວນເຮົາໃນປັດຈຸບັນ. ພວກເຮົາກະໄດ້ສະໜັບສະໜູນ ຝຶກອົບຮົມໃນເບື້ອງຕົ້ນກະ ໃນໂຄງການເບື້ອງຕົ້ນກະມີສົ່ງນັກຮຽນຢູ່ເຂດທ້ອງຖິ່ນນີ້ໄປຮຽນຢູ່ວິທະຍາໄລດົງຄຳຊ້າງກະເຈັດຄົນເນາະ. ໄດ້ຮຽນຄູອະນຸບານ ແລ້ວກະຕໍ່ມາກະສົ່ງໄປຮຽນຢູ່ວິທະຍາໄລເຕັກນິກວິຊາຊີບນີ້ ໃນສາຂາຕັດຫຍິບກະເຈັດຄົນ ແລ້ວກະປຸງແຕ່ງຫ້າຄົນເນາະ ໃນສາມບ້ານ. ໂດຍ ເຈົ້າ ສະບາຍດີ, ນ້ອງເອງຊື່ ບຸນມາ ສິງຫາລາດ ອາຍຸ 32 ປີ, ບ້ານເກີດຢູ່ບ້ານພະຢູ່ ເມືອງບົວລະພາ ແຂວງຄຳມ່ວນ. ເຄີຍຮຽນຢູ່ວິຊາຊີບຊ່າງຄູຢູ່ດົງຄຳຊ້າງ ສາຍຄູອະນຸບານ ແລະ ທ້າທາຍໃຈທີ່ສຸດໃນນ້ອງໃນຕອນນັ້ນແມ່ນອຸກໃຈ ແລະ ຄິດໜັກວ່າ ຫຼັງຈາກຮຽນຈົບ ມ.7 ວ່າຊິໄດ້ໄປຮຽນຕໍ່ບໍ່ ຢ້ານຮຽນຕໍ່ ກ່ອນຊິໄດ້ໄປໂຕນີ້ເນາະ. ຫຼັງຈາກຮຽນຈົບ ມ.7 ມາແລ້ວ ກໍມີແຈ້ງການມາວ່າ ໃຫ້ໄປລົງທະບຽນຮຽນຕໍ່ ເສັງເຂົ້າຄູ. ນ້ອງໄດ້ເຫັນແຈ້ງການໂຕນັ້ນມາ ນ້ອງກໍໄດ້ລົງໄປລົງທະບຽນ ສອບເສັງເຂົ້າສາຍຄູ ແລະ ພໍດີມີໂອກາດໄດ້ໂອ້ລົມທາງພະແນກວ່າ ຖ້າມີຕົວເລກຄູ ຫຼືວ່າໂຄງການເຂົ້າມາ ໃຫ້ທາງພະແນກຕິດຕໍ່ພົວພັນຫານ້ອງ ເພາະວ່ານ້ອງຢາກໄປຮຽນໃນສາຍນີ້ ໄດ້ຊ່ວຍເຫຼືອທາງດ້ານທຶນຮອນການສຶກສາ ເປັນຕົ້ນແມ່ນປຶ້ມວິກສໍ, ອຸປະກອນການຮຽນຕ່າງໆ, ເຄື່ອງນຸ່ງຫົ່ມ, ບ່ອນຢູ່ບ່ອນນອນ, ສະຖານທີ່ພັກເຊົາ ແລະ ສິ່ງສຳຄັນທີ່ສຸດແມ່ນເພິ່ນມີເບ້ຍລ້ຽງໃຫ້ທຸກໆເດືອນ. ສິ່ງສຳຄັນທີ່ສຸດແມ່ນເພິ່ນໄດ້ເບິ່ງແຍງດູແລໃນຊ່ວງເວລາເຈັບເປັນ. ໄດ້ປ່ຽນແປງໄປຫຼາຍຢ່າງເນາະ, ຈາກສິ່ງທີ່ບໍ່ເຄີຍຄິດບໍ່ເຄີຍຝັນວ່າຊິໄດ້ເປັນພະນັກງານຄູ ມີເງິນເດືອນເປັນຂອງໂຕເອງ ແລະ ກຸ້ມຄອບຄົວກໍໄດ້. ແຜນໃນອະນາຄົດຂອງນ້ອງ ຖ້າວ່າມີທຶນຮອນໃນຕໍ່ໜ້າເນາະ ຫຼືວ່າໂຄງການມີທຶນໃຫ້ ແມ່ນຢາກຂໍຍົກລະດັບຕົນເອງໄປຮຽນຕໍ່ຈາກຊັ້ນສູງ ໄປເຊື່ອມຕໍ່ປະລິນຍາຕີ ໃຫ້ຊີວິດຂອງຕົນເອງດີຂຶ້ນ. ມີຄຳແນະນຳໃຫ້ນ້ອງໆຜູ້ລຸ້ນຫຼັງ ຫຼັງຈາກຮຽນຈົບມາແລ້ວ ໃຫ້ໄປຮຽນຕໍ່ໃນສາຂາອາຊີບຄູ ເພາະວ່າອາຊີບຄູຂອງພວກເຮົາຢູ່ໃນເຂດເຮົາແມ່ນຍັງຂາດແຄນຄູຫຼາຍ. ທີ່ເຮັດວຽກກັບອົງກອນນີ້ເນາະ ກັບຮອຍຍິ້ມເດັກນີ້ ມັນສອນໃຫ້ຂ້າພະເຈົ້າ ອັນທີໜຶ່ງກໍຄືປະສົບການ, ປະສົບການຫຼາຍຢ່າງ ໂດຍສະເພາະຄືກິດຈະກຳຕ່າງໆທີ່ໄດ້ຈັດຕັ້ງປະຕິບັດ ມັນກໍມີມາໃໝ່ຕະຫຼອດເນາະ. ສະນັ້ນແຫຼະ ມັນກໍເປັນສິ່ງທ້າທາຍທີ່ໃຫ້ເຮົາມີຄວາມກະຕືລືລົ້ນ ບຸກບືນເນາະ ໃນການຈັດຕັ້ງປະຕິບັດນີ້. ເພາະວ່າການທີ່ເຮັດວຽກກັບຮອຍຍິ້ມເດັກນີ້ ມັນເຮັດໃຫ້ເຮົາມີຄວາມພູມໃຈ ເພາະວ່າໄດ້ມີການຊ່ວຍເຫຼືອ, ມັນເປັນວຽກທີ່ວ່າຊ່ວຍເຫຼືອຄົນທີ່ດ້ອຍໂອກາດກວ່າເນາະ. ສະນັ້ນຈຶ່ງວ່າແຮງຈູງໃຈ ຫຼືວ່າສິ່ງທີ່ນັ້ນທີ່ສຸດກໍຄືວ່າ ໄດ້ຊ່ວຍເຫຼືອຄົນທີ່ດ້ອຍໂອກາດກວ່າ. ຮູ້ສຶກພູມໃຈຫຼາຍ ແລ້ວກໍຮູ້ສຶກດີໃຈເນາະ ເພາະວ່າບໍ່ມີໃຜ ແລ້ວກໍບໍ່ມີໃຜທີ່ວ່າຈະໃຫ້ໂອກາດປະຊາຊົນຢູ່ເຂດຫ່າງໄກສອກຫຼີກ ຄືບັນດາອົງການຂອງພວກເຮົາເນາະ. ເພາະວ່າທາງໂຄງການເຮົາກໍພະຍາຍາມຊອກຫາວິທີທາງຊ່ວຍເຫຼືອທາງເຂດຊົນນະບົດ ຫຼື ເຂດເຂົາເຈົ້ານີ້ເນາະ ໃຫ້ປັບປຸງພັດທະນາຂຶ້ນໄປເລື້ອຍໆເນາະ. ສະນັ້ນເນຍ ຄວາມພູມໃຈກໍຄືເຫັນການພັດທະນາຫຼາຍອັນຫຼາຍຢ່າງທີ່ວ່າມີການປ່ຽນແປງ. ຢາກໃຫ້ມີອົງກອນພວກເຮົານີ້ຂະຫຍາຍໄປຫຼາຍໆບ້ານ, ຫຼາຍໆເມືອງ ແລ້ວກະຫຼາຍແຂວງເນາະ, ບໍ່ສະເພາະແຕ່ເຂດພາກກາງເນາະ, ບາງທີຈະຂະຫຍາຍໄປເຂດພາກເໜືອບໍ, ຂະຫຍາຍໄປເຂດພາກໃຕ້ບໍ, ຕົວຢ່າງວ່າ ຈະໃຫ້ຂະຫຍາຍແລ້ວມີທີມງານຫຼາຍຂຶ້ນ, ຕົວຢ່າງວ່າ ຈະມີທີມງານຢູ່ພາກເໜືອ, ທີມງານຢູ່ພາກກາງ, ທີມງານຢູ່ພາກໃຕ້ ເພື່ອວ່າກ່ຽວກັບວຽກທີ່ເຮົາຈັດຕັ້ງປະຕິບັດນີ້ເນາະ. ໃນນາມຕົວເອງກະມີເນາະ ເພາະວ່າຕົວແບບກະຄືແມ່. ເປັນບຸກຄົນທີ່ໃຫ້ທັງຄວາມຮູ້ເນາະ ສອນວິທີທາງໃນການໃຊ້ຊີວິດ ເພາະວ່າແມ່ເປັນຄົນບອກສອນທຸກຢ່າງໃຫ້. ພູມໃຈເນາະ ເພາະວ່າໃນນາມທີ່ເປັນຜູ້ຍິງກໍເປັນຄົນໂຕນ້ອຍໆເນາະ ເປັນສ່ວນໜຶ່ງທີ່ຊ່ວຍໃນວຽກພັດທະນາ ແລ້ວກະຊ່ວຍປັບປຸງໃຫ້ຜູ້ຍິງຄືກັນເນາະ ທີ່ວ່າບໍ່ມີໂອກາດໄດ້ຮັບຮູ້ຂໍ້ມູນ ໄດ້ເຂົ້າເຖິງທາງດ້ານສຸຂະພາບ, ການສຶກສາ ແລະກະຍັງສາມາດມີລາຍຮັບໃຫ້ກັບຕົວເອງໄດ້. ກະຢາກຂໍຂອບໃຈເນາະ ທີ່ວ່າທາງທີມງານ ບໍ່ວ່າຊິເປັນຢູ່ທາງຫ້ອງການລາວ, ຫ້ອງການຢູ່ຝຣັ່ງ ແລະກະຜູ້ໃຫ້ທຶນທີ່ວ່າຊ່ວຍສະໜັບສະໜູນໃຫ້ໂອກາດຜູ້ຍິງຜູ້ໜຶ່ງເນາະ ທີ່ວ່າບໍ່ມີປະສົບການມາເຮັດວຽກຕົວນີ້ ແລະກະຢາກຂໍໃຫ້ຜູ້ໃຫ້ທຶນຊ່ວຍສະໜັບສະໜູນຕື່ມເນາະ ເພາະວ່າໃນເຂດຫ່າງໄກສອກຫຼີກ ໃນບ້ານເປົ້າໝາຍຂອງພວກເຮົາກໍຍັງມີແມ່ຍິງ, ເດັກນ້ອຍ ແລະກະໄວໜຸ່ມຍັງມີຈຳນວນຫຼາຍ ທີ່ວ່າຂາດໂອກາດທີ່ຈະເຂົ້າເຖິງທາງດ້ານການສຶກສາ, ສຸຂະອະນາໄມ ແລະກະການຮັກສາສຸຂະພາບຕ່າງໆ ເຈົ້າ. ຂອບໃຈ.